ວຢ່າງເນາະ ໃນໂຊນນີ້ນີ້ ເຮົາເຫັນວ່າໃນຈຸດໂຊນນີ້ເນາະ ທີ່ເຮົາໝາຍເສັ້ນສີແດງໄວ້ເນາະ ເວລາທີ່ເຈົ້າຢາກຈື່ງ່າຍກໍຄືກັນເນາະ ເຈົ້າໝາຍເສັ້ນສີແດງທັບໄວ້ເນາະ ຫຼືວ່າໝາຍເສັ້ນສີໃດກໍໄດ້ເນາະ ທັບໄວ້ເນາະ ເພື່ອໃຫ້ຕົນເອງນະເບິ່ງງ່າຍເນາະ. ສັງເກດເນາະ ໃນເສັ້ນທີ່ຂ້ອຍໝາຍທັບໄວ້ນີ້ກໍຈະເປັນ ເຮົາເບິ່ງພາບລວມຕະຫຼາດມາເນາະ ຄືໃນໂຊນນີ້ນີ້ ຕະຫຼາດນີ້ເຄີຍຂຶ້ນມາສູງຫຼາຍເລີຍເນາະ ແລ້ວກໍຈາກຈຸດໂຊນເກົ່າເນາະ ທີ່ຕະຫຼາດຂຶ້ນມານີ້ກໍຄືແບບບໍ່ສາມາດທີ່ຈະຂຶ້ນຕໍ່ໄດ້ລະເນາະ ຕະຫຼາດນີ້ທຳການປິດໂຕລົງນະເປັນຫຼັກເລີຍເນາະ ຕັ້ງແຕ່ອະດີດມາ ມາຫານະປັດຈຸບັນເນາະ ສະແດງວ່າໃນຈຸດໂຊນນີ້ກໍເປັນຈຸດໂຊນທີ່ເຂົ້າຂາຍນະເປັນສ່ວນຫຼາຍເນາະ. ສະນັ້ນເນາະ ເວລາເຮົາລົງທຶນໃນລາຄາ ເຮົາກໍຈະຕາມເຂົາເລີຍເນາະ. ໂອເຄເນາະ ດຽວມາເບິ່ງໃນສ່ວນຈັງຫວະນີ້ອີກ ໃນສ່ວນນີ້ກໍຂາຍໄດ້ຢູ່ໄດ໋ນີ້. ໂອເຄເນາະ ເຮົາຈະຂາຍຮອບໜຶ່ງເດີ ວ່າກາບແຮງຂາຍເລີ່ມມາແຮງແລ້ວເນາະ ຂາຍອີກຈັງຫວະໜຶ່ງ. ເປັນຫຍັງເນາະ ໃນສ່ວນນີ້ຈຶ່ງຍັງຂາຍຢູ່ເນາະ? ສັງເກດເນາະ ໃນສ່ວນຂອງໂຊນຈັງຫວະຕະຫຼາດເນີ້ຍ ແນວໂນ້ມຂອງຕະຫຼາດນີ້ ຖ້າທຽບໃສ່ເນາະ ໃນຈັງຫວະຕະຫຼາດໃນປັດຈຸບັນນີ້ກໍຍັງຢູ່ໃນໂຊນຂາຍນີ້ຢູ່ເນາະ. ສັງເກດເບິ່ງໃນສ່ວນນີ້ ມັນຈະບໍ່ໄດ້ຫ່າງກັນຫຼາຍເນາະ ແຕ່ວ່າໃຫ້ວິນເຣດທີ່ສູງ ອັດຕາສູງແທ້ໆເນາະ ກໍຄືຈຳກອບໄວ້ເນາະ. ແຕ່ວ່າໃນສ່ວນນີ້ກໍຍັງເປີເຊັນຂາຍສູງຢູ່ເນາະ ເຮົາຈຶ່ງວ່າເລືອກຂາຍມາ ມາ ທັນບໍ່? ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ໂອເຄເນາະ ຖືວ່າມາໄດ້ຢູ່ເນາະ ສອງອໍເດີໄດ້ ແໝ 37.05 ເດ້ ຈັບສອງອໍເດີເນາະ 37.05 ກະກຳໄລຢູ່ທີ່ 800,000 900,000 ລະໄດ໋ 800,000 900,000 ກະຊື້ເບຍກະໄດ້ສອງສາມລັງລະເດ້ເນາະ ຫຼິ້ນສົງການເນາະ. ວິທີການເນາະ ຂໍຢ້ຳວິທີການໃຫ້ໜ້ອຍໜຶ່ງພວກເຈົ້າເນາະ ງ່າຍໆເລີຍເນາະ ກ່ອນທີ່ວ່າເຮົາຈະຈັບຈັງຫວະຕະຫຼາດ ເຮົາກະມາເບິ່ງເນາະ ມາເບິ່ງພາບລວມກ່ອນເນາະ ກໍຄືຫຍໍ້ກຣາຟຄືທີ່ຂ້ອຍເຮັດເມື່ອກີ້ນີ້ແຫຼະເນາະ. ສັງເກດເຫັນບໍ່? ພໍເຮົາຈັບຈຸດໄດ້ ຕະຫຼາດມັນກໍຈະເລີ່ມລົງ ລົງ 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 ລົງມາໄດ໋. ເພາະຫຍັງເນາະ? ເພາະວ່າໃນຊ່ວງນີ້ນີ້ ໃນໂຕເມົາທີ່ຂ້ອຍຈີ້ເນຍເນາະ ມັນຈະເປັນຊ່ວງໂຊນຈັງຫວະຕະຫຼາດເນີ້ຍ ຖ້າທຽບໃສ່ເນາະ ຈາກອະດີດເນາະ ຢູ່ພີ້ ແລ້ວຂຶ້ນມາສູງອັນເຖິງຫຼັກການນີ້ເນາະ ຫຼືວ່າສູງເຖິງລາຄານີ້ນະ ຈາກລາຄາຕົ້ນເນາະ ທີ່ວ່າຕະຫຼາດເນີ້ຍເນາະ ຫັກໂຕຂຶ້ນເນາະ ຫຼືວ່າເປັນແນວໂນ້ມທີ່ຂຶ້ນໄປເນາະ ໃນສ່ວນຂອງລາຄາ 2207 ແຕ່ວ່າມາຮອດທີ່ລາຄາ 2247 ສະແດງວ່າຄົນທີ່ຊື້ຢູ່ໃນຊ່ວງນີ້ ແລ້ວມາຂາຍຢູ່ໃນຊ່ວງນີ້ ເຂົາກໍກິນກຳໄລງາມໆຫັ້ນນະ ຄວາມໝາຍເນາະ. ສະນັ້ນເນາະ ບວກກັບແນວໂນ້ມຂອງຕະຫຼາດເນາະ ທີ່ເຮົາເຫັນຊັດເຈນແລ້ວວ່າ ໃນຊ່ວງຈັງຫວະເນາະ ລາຄາທີ່ຕະຫຼາດເນາະ ຂຶ້ນມາຫ່າງກັນເຖິງ 50 ຫຼືວ່າຫຼັກຮ້ອຍ ຫຼັກພັນເນາະ ແລ້ວກໍໃນສ່ວນຂອງໂຊນລາຄາເນີ້ຍເນາະ ທຳການປິດໂຕລົງເປັນຫຼັກ ເຮົາກໍໄປລໍຂາຍຕາມເຂົາເລີຍ ໃນຂະນະທີ່ເຮົາລົງທຶນໃນລາຄາເນາະ. ແລ້ວຖ້າວ່າເຮົາຢາກຊື້ກໍຄືກັນເນາະ ເຮົາຕ້ອງເບິ່ງວ່າລາຄາເນີ້ຍມັນເຄີຍຂຶ້ນມາສູງຮອດໃສເນາະ ຄືຕົວຢ່າງວ່າຢູ່ໃນໂຊນລາຄານີ້ເນາະ 2247 ເນາະ ທີ່ຕະຫຼາດເຄີຍຂຶ້ນໄປ ແລ້ວກໍທຳການປິດໂຕລົງມາເນາະ ຕະຫຼາດບໍ່ສາມາດທີ່ຈະດັນລາຄາ ຫຼືວ່າແນວໂນ້ມຂອງຕະຫຼາດເນີ້ຍດັນລາຄາຂຶ້ນຍາກລະເນາະ. ເຮົາກໍມາເບິ່ງວ່າເມື່ອຕະຫຼາດລົງມານີ້ ມັນລົງມາຮອດໃສເນາະ ແລ້ວມາເບິ່ງຈາກອະດີດຂອງຕະຫຼາດຄືນມານີ້ ວ່າໃນສ່ວນຂອງໂຊນລາຄານັ້ນມັນເຂົ້າຊື້ໄດ້ບໍ່ເນາະ. ຄືຕົວຢ່າງເນາະ ຖ້າວ່າລົງມາຮອດພີ້ ໂອເຄ ລາຄາເນີ້ຍລົງມາຕ່ຳຫຼາຍແລ້ວເນາະ ຈາກຈຸດເກົ່າທີ່ວ່າເຄີຍຂຶ້ນໄປ ກໍມາເບິ່ງເນາະ. ອັນນີ້ຄືຍົກຕົວຢ່າງເນາະ ຖ້າວ່າຢາກຈະ ບໍ່ທັນແລ້ວເນາະ ດຽວເຮົາຈະເຂົ້າອີກອໍເດີໜຶ່ງເນາະ ແລ້ວກໍຢຸດເນາະ ເນັ້ນວິໄນ. ແລ້ວກໍເວລາທີ່ຕະຫຼາດເນາະ ປັບປ່ຽນຮູບແບບຕະຫຼາດໄປ ເຮົາກໍຕ້ອງເນັ້ນນຳເດີເນາະ ບໍ່ແມ່ນວ່າ ອ້າວ ໃນຊ່ວງນີ້ເລີ່ມເຂົ້າຂາຍໄດ້ຢູ່ເນາະ ແຕ່ວ່າຕະຫຼາດເລີ່ມປັບປ່ຽນແນວທາງໄປລະເນາະ ບໍ່ໄດ້ຢູ່ໃນກອບທີ່ຕົນເອງໝາຍແລ້ວຊີ້ນະ ກໍຈະເຂົ້າກໍບໍ່ເຮັດເທື່ອເນາະ ຕ້ອງກັບໄປເບິ່ງພາບລວມຕະຫຼາດຄືນກ່ອນເນາະ. ເພາະວ່າແນ່ນອນເນາະ ການເຂົ້າຂອງນັກລົງທຶນແຕ່ລະຄົນເນາະ ທີ່ເຂົ້າມາມັນກໍບໍ່ໄດ້ຢູ່ໃນຕົ້ນທຶນເນາະ ທີ່ເທົ່າກັນເນາະ ຫຼືວ່າຄວາມຕ້ອງການທີ່ເທົ່າກັນເນາະ. ບາງຄົນເຂົາເຈົ້າກໍຕ້ອງການເນາະ ກຳໄລທີ່ສູງເນາະ ບວກກັບເມັດເງິນການລົງທຶນມັນກໍສູງຊີ້ນະເນາະ ອາດຈະເຮັດໃຫ້ເຮົາຖືກກົດດັນລາຄາໄດ້ງ່າຍເນາະ. ສະນັ້ນ ເວລາທີ່ຕະຫຼາດເລີ່ມປັບປ່ຽນຮູບແບບຕະຫຼາດໄປ ເຮົາກໍຕ້ອງເບິ່ງໃຫ້ລະອຽດເນາະ. ໂອເຄເນາະ ໃນຊ່ວງນີ້ເຮົາຈະຂາຍມາອີກຮອບໜຶ່ງເນາະ ບວກກັບແຮງຂາຍເນີ້ຍມາແຮງ ຂາຍກໍເລີ່ມເຂົ້າແຊກຫຼາຍເລີຍເນາະ. ຄືທີ່ຂ້ອຍວ່າ ຈາກຈຸດເກົ່າທີ່ຊື້ຢູ່ໃນຊ່ວງນີ້ເນາະ ໃນລາຄາ 2207 ເນາະ ແຕ່ພໍຂຶ້ນມາຢູ່ທີ່ 2247 ນີ້ ລາຄາມັນຫ່າງກັນຢູ່ທີ່ 40 ເນາະ. ຖ້າທຽບໃສ່ທອງຄຳກະຊື້ຢູ່ທີ່ບາດລະ 50 ລ້ານເນາະ ແຕ່ວ່າຕອນນີ້ນີ້ 52 ເນາະ ຂາຍກິນກຳໄລກະໄດ້ກຳໄລ 2 ລ້ານລະເດ້ຊີ້ນະເນາະ. ໂອ້ ເນາະ ຕ່ຳກອບຊື້ ແຊກໜ້ອຍໜຶ່ງກະຖືກກົດດັນລາຄາຊ້ຳເນາະ. ເຫັນບໍ່? ແຕ່ວ່າໂດຍພາບລວມຂອງຕະຫຼາດເນາະ ລາຄາມັນຈະຍັງລົງຄືເກົ່າເນາະ. ສະນັ້ນເວລາທີ່ ລາຄາເລີ່ມແຊກເນາະ ເຮົາກໍຊະລໍໄວ້ເນາະ. ບໍ່ຊັ້ນເນາະ ຕ່ຳກວ່າໜ້ອຍໜຶ່ງ ມັນອາດຈະເຮັດໃຫ້ເຮົາຖືກກົດດັນລາຄາໄດ້ເນາະ. ແຕ່ວ່າໃນຊ່ວງນີ້ກະ ຈຸດໂຊນເນາະ ແຮງຊື້ເລີ່ມເຂົ້າແຊກ ແຕ່ກະເປີເຊັນຂາຍກະຍັງໂດຍລວມກະສູງຢູ່ເນາະ. ໂດຍລວມກໍຈະສູງຢູ່ ສັງເກດເລີຍເນາະ ຕັ້ງແຕ່ໃນສ່ວນນີ້ໂດຍພາບລວມ. ແຕ່ວ່າຂໍຢ້ຳໃຫ້ໜ້ອຍໜຶ່ງເນາະ ໃນກໍລະນີທີ່ເຮົາໃຊ້ທາມເຟຣມໃນ 1 ນາທີນີ້ ຖ້າວ່າມັນໃກ້ກັນຫຼາຍເນາະ ຄືໃນສ່ວນນີ້ເຮົາກໍຍອມຮັບຄວາມສ່ຽງບໍ່ໄດ້ ເຮົາກໍຊະລໍໄວ້ກໍດີ ບໍ່ຊັ້ນມັນຈະກົດດັນລາຄາເຮົາ. ນີ້ ສັງເກດຈາກກອບນ້ອຍໆນີ້ກໍໄດ້ເນາະ ເວລາທີ່ວ່າມັນໃກ້ເນາະ ມັນຢາກຈະດັນລາຄາເຮົາຫັ້ນນະ ຄວາມໝາຍເນາະ. ເພາະວ່າໃນການເຂົ້າຄັ້ງໜຶ່ງ ເຮົາກໍບໍ່ສາມາດທີ່ຈະເບິ່ງເຫັນໄດ້ວ່າ ໂອ້ ຜູ້ທີ່ເຂົ້າມາຂາຍນີ້ໃຊ້ງົບລົງທຶນຢູ່ທີ່ປະມານ 5,000 ຫຼຽນເດີເນາະ, ຜູ້ທີ່ຊື້ນີ້ເຂົ້າມາຢູ່ທີ່ 2,000 ຫຼຽນເດີເນາະ. ເຮົາບໍ່ສາມາດທີ່ຈະເຫັນ ເຮົາເບິ່ງໄດ້ຈາກແຕ່ແນວໂນ້ມຂອງຕະຫຼາດເນາະ. ສະນັ້ນເຮົາກໍເຊຟເອົາເນາະ. ໂອເຄເນາະ ໃນຊ່ວງທ້າຍ ເວລາເຮົາຍັງເຫຼືອຢູ່ ເຮົາຈະຂາຍມາຮອບໜຶ່ງເນາະ ອໍເດີນີ້ເຮົາກໍຢຸດເລີຍເນາະ ຖືວ່າເອົາກຳໄລບໍລິຫານ. ແຕ່ວ່າໂຕນີ້ນີ້ໃຫ້ເບິ່ງເປັນກົນລະຍຸດ ແລ້ວກໍແນວທາງເນາະ. ແຕ່ວ່າໃນການເຂົ້ານີ້ຄືທີ່ຂ້ອຍໄດ້ວ່າຫັ້ນແຫຼະ ບໍ່ຕ້ອງຢູ່ດົນເນາະ. ຖ້າວ່າຢາກກິນເບຍຫັ້ນນະເນາະ 200,000 500,000 600,000 ກໍໄດ້ທັງເບຍ ແລ້ວກໍໄດ້ຂອງແກ້ມແລ້ວເດ້ເນາະ. ວ່າຊັ້ນເຮົາກະເວລາທີ່ເຮົາເຂົ້າເນາະ ເຮົາກະເນັ້ນເອົາເນາະ. ຖ້າວ່າ ໂອ້ ຄວາມສ່ຽງຍັງຕ່ຳຢູ່ເນາະ ເຮົາກະສ້າງຄວາມກ້າໃນການລົງທຶນກໍໄດ້ເນາະ ຄວາມໝາຍເນາະ. ເພາະວ່າແນ່ນອນເນາະ ໃນຈຸດຈັງຫວະຕະຫຼາດເນາະ ໃນຄວາມໝັ້ນໃຈ ຫຼືວ່າໃນສ່ວນຂອງແນວທາງເນາະ ມັນກະ ໃນການຈັບຈຸດເນາະ ມັນກະມີໃນຊ່ວງເວລາຂອງມັນ ເວົ້າງ່າຍໆຊະເນາະ. ຖ້າວ່າເຮົາເຫັນແລ້ວເນາະ ເຮົາເຫັນວ່າ ໂອ້ ໃນຈຸດໂຊນນີ້ນີ້ ຄວາມສ່ຽງຕ່ຳຢູ່ໃດ໋ນີ້ເນາະ ໃນສ່ວນຂອງລາຄາ 2242 ຄວາມສ່ຽງຕ່ຳຢູ່ນີ້ຄືແນວໃດລະ? ກໍຄືໃນໂຊນນີ້ນີ້ມີແຕ່ຊ່ວງຂາຍເລີຍເນາະ. ສັງເກດໄດ້ແນວໃດ? ກໍຄືເບິ່ງຈາກການປິດໂຕລົງຂອງກຣາຟຫັ້ນເນາະ ແລ້ວກໍເຂົ້າເນາະ ເຂົ້າຕາມໂຊນນັ້ນເລີຍເນາະ. ເປັນຫຍັງເນາະ ຈຶ່ງວ່າເຂົ້າຕາມໄດ້ເລີຍເນາະ? ຫຼາຍໆຄົນກໍອາດຈະຍັງບໍ່ຄ່ອຍເຂົ້າໃຈເລິກປານໃດເນາະ. ຄືແນວນີ້ພວກເຈົ້າເນາະ ເຮົາລົງທຶນໃນສ່ວນຂອງລາຄານີ້ນະເນາະ ຖ້າວ່າ ຫາທຽບໃສ່ເນາະ ທີ່ວ່າມີຜົນຕໍ່ລາຄາຂຶ້ນລົງນີ້ນະເນາະ ແລ້ວໃນນາມທີ່ເຮົາລົງທຶນໃນລາຄາເນາະ ເພາະຫຍັງ ເຮົາຊື້ລາຄາຂຶ້ນເຮົາມີກຳໄລເດ້ ຖ້າວ່າລາຄາລ່ວງເຮົາຂາຍເຮົາມີກຳໄລເນາະ. ໃນກົນລະຍຸດກໍຄືໃຫ້ເຮົານະໄປລໍຊື້ ແລ້ວກໍລໍຂາຍຕາມຟາກຂອງຄົນທີ່ເຂົ້າເປັນສ່ວນຫຼາຍນັ້ນເລີຍເນາະ ຫຼືວ່າຖ້າທຽບໃສ່ໃນການເບິ່ງກຣາຟກໍຄື ເບິ່ງຈາກຈຸດໂຊນທີ່ທຳການປິດໂຕລົງນັ້ນເປັນຫຼັກເນາະ ຫຼືວ່າຂອບເຂດທີ່ເອີ້ນວ່າຖານຕ້ານເນາະ ຫຼືວ່າໃນຈຸດທີ່ທຳການປິດໂຕຂຶ້ນເນາະ ເປັນຫຼັກເນາະ ຫຼືວ່າທີ່ຂອບເຂດທີ່ເອີ້ນວ່າຖານຮັບເນາະ. ເພາະຫຍັງເນາະ ຈຶ່ງວ່າໃຫ້ເບິ່ງສອງຈຸດນີ້? ຖ້າທຽບໃສ່ຖານຕ້ານກໍຄືໂອກາດທີ່ຕະຫຼາດຈະຂຶ້ນໄປເນຍບໍ່ໄດ້ລະ ສະແດງວ່າເຮົາໄປລໍຂາຍໃນຊັ້ນນັ້ນເນາະ ແລ້ວກໍບວກກັບທີ່ເຮົາເຫັນແນວໂນ້ມຂອງຕະຫຼາດເນາະ ປິດໂຕລົງໃນຈັງຫວະນັ້ນນະ ເປັນສ່ວນຫຼາຍນະ ເມື່ອຫຼາຍໆຄົນເທຂາຍ ລາຄາມັນກໍຈະລ່ວງເນາະ. ສະນັ້ນເວລາທີ່ເຮົາລໍຂາຍເນາະ ຕາມຟາກກັບຫຼາຍໆຄົນເນາະ ທີ່ວ່າເທຂາຍ ເຮົາກໍກິນກຳໄລງາມໆເນາະ. ໃນສ່ວນຂອງຊື້ກໍເຊັ່ນດຽວກັນພວກເຈົ້າເນາະ ພຽງແຕ່ເນັ້ນສອງຈຸດເນີ້ຍເນາະ ເວົ້າງ່າຍໆ ຖືວ່າຮອບນີ້ນີ້ເຮົາເຂົ້າມາສີ່ອໍເດີເນາະ ກໍໄດ້ຢູ່ທີ່ 900,000 ປາຍເນາະ. ຖ້າວ່າຊື້ເບຍກໍໄດ້ຢູ່ທີ່ສອງລັງເລີຍເດ້ເນາະ ສອງລັງ ບວກກັບອາຫານອີກຊີ້ນະ ເປັດສອງໂຕນີ້ກໍໄດ້ລະຊີ້ນະເນາະ. ບໍ່ແນ່ໃຈວ່າຊິໄດ້ຢູ່ບໍ່ເນາະດຽວນີ້ ເພາະວ່າອາຫານການກິນອີ່ຫຍັງກໍແພງເນາະ. ແຕ່ວ່າສຳລັບເນາະ ໃຜທີ່ວ່າຢາກຫາເງິນຫຼິ້ນສົງການເນາະ ຊື້ເບຍແບບດ່ວນໆເນາະ ຫຼືວ່າຊື້ອາຫານການກິນແບບດ່ວນໆເນາະ ກໍຄືເນັ້ນຄືທີ່ຂ້ອຍວ່ານີ້ເລີຍເນາະ ບໍ່ຕ້ອງຢູ່ດົນເນາະ ເວົ້າງ່າຍໆຊະເນາະ ບໍ່ຕ້ອງຢູ່ດົນ. ເພາະຫຍັງ ເພື່ອປ້ອງກັນບໍ່ໃຫ້ຕະຫຼາດເນາະ ປັບປ່ຽນຮູບຖານລາຄາໄປເນາະ ເພື່ອໃຫ້ເຮົາຕ້ອງໄດ້ລໍດົນເພີ່ມຫັ້ນນະ. ພໍເຂົ້າໃຈບໍ່ທຸກຄົນເນາະ? ອາດຈະໄປໄວໜ້ອຍໜຶ່ງເນາະ ໄປເນັ້ນຈັງຫວະກັນເອົາເນາະ ເທຣດງ່າຍໆ. ໂອເຄເນາະ ຮອບນີ້ກໍຖືວ່າກຳໄລມາຕາມເປົ້າລະເນາະ. ດຽວໄວ້ມື້ອື່ນເນາະ ໃຜທີ່ວ່າ ໂອ້ ຢາກໄດ້ແນວທາງເນາະ ຫຼືວ່າ ໂອ້ ຢາກໄດ້ຈຸດເນາະ ທີ່ວ່າຄວາມສ່ຽງຕ່ຳ ທີ່ຫາເງິນຊື້ເບຍ ຊື້ຂອງຂວັນໃຫ້ແຟນ ໃຫ້ກິກ ໃຫ້ຊູ້ຕ່າງໆເນາະ ໃນມື້ສົງການເນາະ ທີ່ວ່າເປັນຂອງຂວັນສິລິມົງຄຸນເນາະ ກະສາມາດມາສຶກສານຳກັນເນາະ. ດຽວຂ້ອຍຊີ້ແຈງກ່ຽວກັບຈຸດຄວາມສ່ຽງຕ່ຳໃຫ້ເນາະ. ມີຂໍ້ອີກໄມ້ໜຶ່ງອາຈານ. ອາຈານ ອາຈານຊິລົງໄວໂພດ ກຳລັງຊິເຂົ້າໃຈລະ. ກຳລັງຊິເຂົ້າໃຈເນາະ. ຄືໃນສ່ວນນີ້ເນາະ ເປັນຫຍັງເນາະ ຂ້ອຍຈຶ່ງວ່າບໍ່ທ້າຢູ່ຕໍ່ແລ້ວເນາະ ເພາະວ່າໃນກອບນີ້ນີ້ ເຮົາຈະຕ້ອງໄດ້ລໍກ່ອນເນາະ ເຮົາຈະຕ້ອງໄດ້ລໍມາກໍພີ້ກ່ອນເນາະ ໃນລາຄາ 2242 ພີ້ກ່ອນເນາະ. ເພາະວ່າໃນສ່ວນນີ້ນີ້ຖາມວ່າເຂົ້າຂາຍໄດ້ບໍ່ເນາະ ໃນປັດຈຸບັນນີ້ນະ ໄດ້ຢູ່ເນາະ ແຕ່ວ່າຄວາມສ່ຽງມັນຈະເລີ່ມສູງຂຶ້ນລະ. ເປັນຫຍັງເນາະ ຄວາມສ່ຽງຈຶ່ງເລີ່ມສູງຂຶ້ນ? ສັງເກດເນາະ ເພາະວ່າໜຶ່ງເນາະ ບວກກັບເຮົາເລີ່ມຢູ່ດົນໃນຕະຫຼາດເນາະ ໃນຊ່ວງຈັງຫວະ ຄັນເວົ້າງ່າຍໆເນາະ ການເຂົ້າຊື້ນີ້ນະເນາະ ຂອງກຸ່ມນັກລົງທຶນຫຼາຍໆຄົນທີ່ເຂົ້າມາໃນແຕ່ລະນາທີ ນາທີນີ້ນະ ກໍຈະເລີ່ມມາລະເນາະ. ເພາະວ່າກຸ່ມຄົນທີ່ເຂົາເຈົ້າມີເງິນຫຼາຍນະພວກເຈົ້າເນາະ ຫຼັກແສນຫຼຽນ ຫຼືວ່າຫຼັກລ້ານຫຼຽນນະ ລາຄາຫ່າງກັນພຽງແຕ່ 10 ເບາະ ຫຼືວ່າ 100 ໜຶ່ງນະ ກຳໄລເຂົາກໍເປັນຫຼັກພັນແລ້ວຊີ້ນະເນາະ. ສະນັ້ນເນາະ ຖ້າວ່າຈຸດໂຊນທີ່ເຮັງຊື້ເລີ່ມເຂົ້າແຊກລະ ເຮົາກໍຈະຊະລໍ ຊະລໍໄວ້ກ່ອນ ໃນກໍລະນີທີ່ເຮົາຍອມຮັບຄວາມສ່ຽງບໍ່ໄດ້ເນາະ. ຄືໃນສ່ວນນີ້ນີ້ຕ້ອງໄດ້ຊະລໍລະ ບໍ່ຊັ້ນນີ້ເຫັນບໍ່ ມັນລົງ ລາຄາລົງມາເນາະ ຕາມກອບຊື້ມັນກໍຈະດັນລາຄາຂຶ້ນຊີ້ນະ. ເຮົາຕ້ອງລໍໃຫ້ມັນຢູ່ໂຊນໃດໂຊນໜຶ່ງເນາະ ພໍເຂົ້າໃຈບໍ່? ເນັ້ນເອົາເນາະ ເນັ້ນເອົາເນາະ ຄວາມໝາຍ. ແຕ່ວ່າເຮົາເນັ້ນເອົາກະຄືທີ່ອັນ ເຮົາເຂົ້າອໍເດີແລກ ສອງອໍເດີແລກເນາະ ຕະຫຼາດຍັງຢູ່ໃນຊ່ວງນີ້ ເຮົາກະກຳໄລກິນງາມໄປແລ້ວເດ້ ເຮົາກະບໍ່ໄດ້ຕ້ອງເຈີກັບຄວາມສ່ຽງຫັ້ນນະ ຄວາມໝາຍເນາະ. ອັນນີ້ຄືແຊເປັນວິທີທີ່ແບບເຮົາຫາເງິນແບບເລັ່ງດ່ວນເນາະ ຫາຈຸດທີ່ວ່າໝັ້ນໃຈໃນການລົງທຶນ ທີ່ວ່າໃຫ້ເຮົາເນີ້ຍຫາເງິນແບບໃຫ້ທັນ ຄັນເວົ້າງ່າຍໆເນາະ ໃຫ້ທັນຫຼິ້ນສົງການເບາະ ຊື້ເບຍເບາະ ຊື້ຂອງແກ້ມເບາະ ຫຼືຊື້ຂອງຂວັນໃຫ້ກັບຊູ້ກັບແຟນເບາະເນາະ ຫຼືວ່າແຕ່ມື້ນີ້ໄປເນາະ ມື້ນີ້ວັນທີ 10 ເນາະ ອີກ 4 ມື້ ໂອ້ ຢາກຈະຊື້ຂອງຂວັນໃຫ້ແມ່ເບາະເນາະ ມູນຄ່າຢູ່ທີ່ 5 ລ້ານ ຫຼື 6 ລ້ານເບາະ ເຈົ້າກະເລີ່ມເກັບຕັ້ງແຕ່ມື້ນີ້ໄປກະດີເນາະ ເລີ່ມເກັບຕັ້ງແຕ່ມື້ນີ້ໄປກະດີ ໂດຍທີ່ວ່າໃຊ້ວິທີທີ່ແບບເນັ້ນຈັບຈັງຫວະ ຄືທີ່ຂ້ອຍແຊໃຫ້ນີ້ແຫຼະເນາະ ລອງເບິ່ງເນາະ ຂ້ອຍວ່າມັນທຳເງິນໄດ້ໄວໄດ໋ ເພາະຫຍັງ ຄວາມສ່ຽງມັນບໍ່ໄດ້ຫຼາຍ ຄວາມສ່ຽງມັນແທບວ່າຈະບໍ່ມີເລີຍຫັ້ນນະ ຄວາມໝາຍເນາະ. ເຮົາເຂົ້າໄປທີລະໜຶ່ງຫາສອງອໍເດີ ຮອບນີ້ເຮົາເຂົ້າໄດ້ສອງອໍເດີ ຮອບໜ້າເຮົາເຂົ້າໄດ້ສອງອໍເດີ ຮອບຕໍ່ໄປເຮົາເຂົ້າໄດ້ສອງອໍເດີເນາະ ມັນກໍເປັນຫົກອໍເດີທີ່ໄດ້ຄຸນນະພາບເນາະ. ຮອບນີ້ອາດຈະເກັບໄດ້ 39 ຫຼຽນ ຮອບຕໍ່ໄປເກັບ 39 ຫຼຽນ ມັນກໍເປັນຢູ່ທີ່ 70 ປາຍຫຼຽນລະເດ້ເນາະ 78 ລະເດ້ຊີ້ນະເນາະ ເນັ້ນເອົາເນາະ. ໂອເຄເນາະ ດຽວມື້ອື່ນເນາະ ໃຜທີ່ວ່າຢາກຈະໄດ້ຈຸດຄວາມສ່ຽງທີ່ຕ່ຳເນາະ ທີ່ວ່າໄວ້ຫາເງິນໃຫ້ກັນກັບຕົນເອງຫຼິ້ນສົງການເນາະ ດຽວໄວ້ມື້ອື່ນມາເຂົ້າວິເຄາະນຳກັນ ມາເບິ່ງນຳກັນ ມາຕິດຕາມນຳກັນເນາະ.